ແລະນີ້ຈະເປັນການກ່ຽວເຂົ້າອີກມື້ໜຶ່ງຂອງຊາວບ້ານບ້ານເມືອງວາ ແລະນີ້ເປັນວິຖີຊີວິດພື້ນບ້ານ ເຊິ່ງຊາວບ້ານຈະໄດ້ມາເອົາແຮງກັນ. ເຂົ້າປີນີ້ຈະບໍ່ງາມ ແລະກະຈະບາງ. ວິທີການເອົາແຮງກໍຄື ເຈົ້າໄປຊ່ວຍຂ້ອຍ ແລະກະຂ້ອຍໄປຊ່ວຍເຈົ້າ. ແລະນີ້ຈະເປັນວິຖີຊີວິດຂອງບ້ານໆທີ່ເພິ່ງປະຕິບັດມາຍາວນານແລ້ວ. ເຂົ້ານາປີນີ້ຫຼາຍໆຄົນກໍຈະບໍ່ໄດ້ເຂົ້າຄືປີຜ່ານມາ ເພາະວ່າທາງບ້ານນີ້ຈະບໍ່ໄດ້ໃຊ້ປຸ໋ຍພົ່ນ ປຸ໋ຍພົ່ນເຄມີໃດໆທັງນັ້ນ. ຫຼັງຈາກປັກດຳໄວ້ແລ້ວກະປ່ອຍໃຫ້ທຳມະຊາດບໍລິຫານເອງ ຈັດການເອງໄປເລີຍ. ປີນີ້ເຂົ້າກໍເລີຍເກີດເພຍໄຟຫຼາຍເຈົ້າຫຼາຍທີ່ເລີຍ. ປີຜ່ານມານາພານນີ້ ນານາພານນີ້ໄດ້ຢູ່ປະມານ 60-70 ກວ່າເປົາ, ແຕ່ຕົກມາປີນີ້ໄດ້ປະມານ 30 ກວ່ານີ້ແຫຼະ, ກໍຖືວ່າຫຼຸບທຶນໜັກເລີຍແຫຼະ. ທາງນີ້ເຂົາປະຕິບັດກັນກໍຄືເອົາກ່ຽວເຂົ້າເປັນກຳ ແລ້ວກະເອົາໄມ້ຕອກມາມັດເປັນກຳເປັນກຳວາງລຽງໄວ້. ຖ້າຈະເຮັດແບບທາງພີ່ນ້ອງຝັ່ງໄທກໍຄືບໍ່ໄດ້ເລີຍ. ກ່ຽວທີ່ວ່າກ່ຽວລະຫວ່າງ ກ່ຽວລະຫວ່າງເປັນລຽງລຽງເປັນແພໄປ. ເຂດນີ້ບໍລິເວນນີ້ກໍຄືເຮັດບໍ່ໄດ້ ເພາະວ່ານານີ້ຈະເປັນນານ້ຳ ນານ້ຳນາຕົມທີ່ວ່າເອົານ້ຳອອກບໍ່ໄດ້ ເອົານ້ຳເຂົ້າບໍ່ໄດ້ຊີ້ນະ ກໍເລີຍຕ້ອງໄດ້ເຮັດແບບນີ້. ອັນນີ້ຄືຊາວບ້ານບໍລິເວນນີ້ ບໍລິເວນນີ້ກໍປະຕິບັດກັນມາແບບນີ້ຕັ້ງແຕ່ເຊັ່ນປູ່ຍ່າຕານາຍ. ພື້ນທີ່ນາແຖວນີ້ກໍຄືຈະມີແຕ່ນາໄຮ່ນ້ອຍໆເປັນສ່ວນຫຼາຍ ເພາະວ່ານາໄຮ່ໃຫຍ່ນີ້ບໍ່ຄ່ອຍມີເລີຍ. ອີກຢ່າງໜຶ່ງນາຈະເປັນ ສ່ວນຫຼາຍຈະເປັນນາບັນໄດ ຫຼືວ່ານາຂັ້ນໄດ ເພາະນັ້ນລົດກ່ຽວເຂົ້າ ຫຼືວ່າລົດປັ້ນເຂົ້ານີ້ຕ້ອງໃຊ້ການບໍ່ໄດ້ເລີຍ ເປັນປ່ວຍເປັນອຳມະພາດເລີຍ ຕ້ອງໄດ້ໃຊ້ແຮງງານຄົນເປັນຫຼັກເລີຍ. ກ່ຽວກໍໄດ້ເອົາຄົນກ່ຽວ ຫອບກໍໄດ້ຄົນຫອບ ເຫຼືອແຕ່ປັ້ນ ປັ້ນນີ້ໄດ້ເອົາລົດຫົວສີນ້ອຍ ຫົວສີເລັກມາປັ້ນ. ທາງໄປໄຮ່ໄປນາບາງເຂດກະລົດເຂົ້າໄປບໍ່ໄດ້ເລີຍ ຕ້ອງໄດ້ຢຸດ. ບາງພື້ນທີ່ກໍຕ້ອງໄດ້ເອົາມືນີ້ຟາດເອົາເຂົ້າ ຫຼືວ່າຕີເອົາ ເພາະວ່າລົດຫົວສີ ຫຼືວ່າລົດອັນກໍເຂົ້າໄປບໍ່ໄດ້ເລີຍ ເຂົ້າໄປບໍ່ຮອດເລີຍ. ເນື່ອງມາຈາກຝົນຕົກໜັກ ແລ້ວກໍເຮັດໃຫ້ທາງເປ່ເພ. ອີກຢ່າງກໍສ່ວນຫຼາຍຈະມີແຕ່ລົດຊິງໃຊ້ກັນ. ເສັ້ນທາງບາງເສັ້ນນີ້ລົດຊິງກໍຕ້ອງໄດ້ຕິດລົມເລີຍ. ບາງເຈົ້າກໍຄືຖ້າໄດ້ປັ້ນແລ້ວ ໄດ້ຕີແລ້ວ ກໍຄືໄດ້ຕ້ອງເອົາລຽງລຽງໄວ້ຕາມກະຕ໊ອບ ຫຼືວ່າຖຽງທົ່ງຖຽງນາໄປ ຈົນກວ່າຈະຫວິດຟ້າຫວິດຝົນພຸ້ນແຫຼະ ທາງແຫ້ງ ທາງລົດຊິງໄປໄດ້ ຈັ່ງຄ່ອຍໄດ້ຕ່າງມາ.